ພໍດີມາຮອດພີ່ນ້ອງ ປັດຈຸບັນກະນ້ອງສາວກະຍັງຢູ່ຫ້ອງມໍລະສຸມຢູ່ ອາການກະບໍ່ທັນດີປານໃດ. ຄັນຊິເຂົ້າໄປຖ່າຍໃກ້ໆ ກະຢ້ານຜິດກົດຂອງໂຮງໝໍເຂົາອີກ ກະບໍ່ກ້າເຂົ້າໄປຖ່າຍທາງໃນພີ່ນ້ອງ ມີແຕ່ຖ່າຍເບິ່ງທາງນອກເອົາ. ແຕ່ວ່າອາການນີ້ຄ່ອນຂ້າງບໍ່ທັນດີປານໃດ ປັດຈຸບັນກະ ເພາະວ່າຄັນຊິເຂົ້າທາງຫັ້ນເລີຍ ກະຈິດໃຈກະຢາກເຂົ້າໄປຖ່າຍຢູ່ໃນຫັ້ນແຫຼະ ໃຫ້ເຫັນສະພາບການເປັນແນວໃດແນວໃດ ແຕ່ວ່າກະຄືວ່າແຫຼະ ກົດຂອງເຂົາຈັກໜ່ອຍ ເຮົາໄປລວນລາມມັນກະຊິຜິດອີກ ມີແຕ່ຖ່າຍທາງນອກເອົາ ມີແຕ່ສູ້ຕໍ່ໄປແຫຼະ ອາການກະໜ້າຈະດີຂຶ້ນຫັ້ນແຫຼະ ຕາມຄິດເບິ່ງ ເພາະວ່າທີມງານກະຫຼາຍຄົນກະເຂົ້າບໍ່ທັນໄດ້. ເຈົ້າເຂົ້າຫ້ອງ ICU ຫັ້ນ ອາການເປັນຈັ່ງໃດ? ອາການກະຄືເກົ່າ. ອາການຄືເກົ່າ.